The Suan Project is supported by the Australian government through the Australian NGO Cooperation Program, ANCP. ໃນໃຈກາງຂອງແຂວງສາລະວັນ, ໃນ 18 ບ້ານຢູ່ໃນສາມເມືອງ, ການປ່ຽນແປງທາງບົກກຳລັງເກີດຂຶ້ນ. ນີ້ແມ່ນເລື່ອງຂອງໂຄງການກະສິກຳຍືນຍົງເພື່ອໂພຊະນາການ ສຸອານ, ບ່ອນທີ່ຊຸມຊົນ, ຄອບຄົວ ແລະ ບຸກຄົນກຳລັງເຕີບໂຕໄປດ້ວຍກັນສູ່ອະນາຄົດທີ່ມີສຸຂະພາບດີ ແລະ ຍືນຍົງກວ່າ. ຄືກັບຫຼາຍຄອບຄົວໃນຊຸມຊົນເຫຼົ່ານີ້, ການຂາດແຄນຊັບພະຍາກອນ ແລະ ຄວາມຮູ້ດ້ານກະສິກຳສົ່ງຜົນໃຫ້ມີຄວາມຫຼາກຫຼາຍຂອງອາຫານທີ່ຈຳກັດ ແລະ ໂພຊະນາການຕ່ຳ. ມາຫາຊາວໜຸ່ມໄວໜຸ່ມໃນບ້ານເນາະ ແລ້ວກະມາຫາຜູ້ໃດສົນໃຈຢາກໄປຮຽນລ້ຽງໄກ່ລາດເນາະ. ບັດນີ້ເຮົາກໍເລີຍສະໝັກໄປ. ໂອ້ ໃນການລ້ຽງນີ້ກໍແມ່ນ ຫຼັກໆ ແລ້ວແມ່ນທາງກະສິກຳເມືອງເພິ່ນເປັນຜູ້ແນະນຳ ຫຼືວ່າເປັນຜູ້ພາເຮັດເນາະ ແນະນຳທຸກຢ່າງຫັ້ນແຫຼະວ່າຊັ້ນຊະ. ແຕ່ວ່າຄວາມຮູ້ສ່ວນຕົວກໍບໍ່ມີເລີຍ ບໍ່ຮູ້ວ່າຊິເຮັດຈັ່ງໃດຫັ້ນນະ. ຫຼັກໆ ແລ້ວແມ່ນເພິ່ນເປັນຜູ້ແນະນຳທັງໝົດນະ ຈັ່ງວ່າໄດ້ມາເຮັດແບບນີ້. ແຕ່ກ່ອນບໍ່ມີຫຍັງເລີຍ ບໍ່ໄດ້ເຮັດສວນຄົວທີ່ເພິ່ນເອົາມາໃຫ້ຈັ່ງຊີ້ ກະປູກແບບວ່າທຳມະດາ ແບບວ່າເຮົາບໍ່ໄດ້ມີໃຫຍ່ໂຕຈັ່ງຊີ້ ເຮົາບໍ່ມີທຶນຈະໄປລົງທຶນຈັ່ງຊີ້ນະ ເຮົາບໍ່ມີເງິນຈະໄປຊື້ຕະໜ່າງ ຫຼືວ່າຊື້ອັນນີ້ມາເຮັດຊີ້. ບາດນີ້ມີໂຄງການເພິ່ນລົງມາໃຫ້ຈັ່ງຊີ້ ເພິ່ນກະມີໂອກາດໄດ້ເຮັດສວນ ໄດ້ປູກຜັກປູກແຕງໝາກອຶ ຄືຊິເພິ່ນມາໃຫ້. ຜ່ານການຝຶກອົບຮົມກະສິກຳສະຫຼາດດ້ານສະພາບອາກາດ, 450 ຄອບຄົວໄດ້ຮຽນຮູ້ເຕັກນິກການເຮັດສວນຜັກປອດສານພິດ, ການປູກພືດໝູນວຽນ ແລະ ການຄວບຄຸມແມງໄມ້ຕາມທຳມະຊາດ. ອີກ 270 ຄົວເຮືອນໄດ້ຮັບການຝຶກອົບຮົມ ແລະ ການສະໜັບສະໜູນໃນການລ້ຽງສັດປີກ. ຜົນໄດ້ຮັບ, ຄອບຄົວຕ່າງໃນປັດຈຸບັນໄດ້ມີອາຫານທີ່ຫຼາກຫຼາຍ ແລະ ມີໂພຊະນາການທີ່ປູກຢູ່ໃນສວນຫຼັງບ້ານຂອງເຂົາເຈົ້າ, ທັງເປັນການປັບປຸງດ້ານສຸຂະພາບ ແລະ ລາຍຮັບ. ໃນບັນດາບ້ານທີ່ຢູ່ຫ່າງໄກສອກຫຼີກ ບ່ອນທີ່ພະຍາດສັດເຄີຍລະບາດ ຊຶ່ງສົ່ງຜົນກະທົບຕໍ່ຊີວິດການເປັນຢູ່, ສັດຕະວະແພດບ້ານຮຸ່ນໃໝ່ກຳລັງຈະສ້າງຄວາມແຕກຕ່າງ. ແຕ່ກ່ອນມັນມີພະຍາດຫຼາຍແນວ, ພະຍາດຕາຍ, ພະຍາດລົງເລັບ, ປາກເປື່ອຍ, ສັດນີ້ບໍ່ຄືດຽວນີ້. ດຽວນີ້ລົງເລັບປາກເປື່ອຍກໍບໍ່ສູ້ມີ, ສ່ວນຫຼາຍພະຍາດເຕົ້າໂຮມເລືອດນະ, ຂາໄຂ່, ຄໍໄຂ່ ຫຼືວ່າແນວໜຶ່ງແບບບໍ່ເຫງົາກໍມີ ຕາຍ. ສັດຕະວະແພດບ້ານ 36 ຄົນໄດ້ຮັບການຝຶກອົບຮົມຢ່າງຄົບຖ້ວນໂດຍຜູ້ຊ່ຽວຊານຈາກກະສິກຳແຂວງ, ເຮັດໃຫ້ຮຽນຮູ້ການຈັດການສຸຂະພາບສັດ, ເຕັກນິກການສັກຢາປ້ອງກັນ ແລະ ການປ້ອງກັນພະຍາດ. ດ້ວຍການເບິ່ງແຍງສຸຂະພາບສັດທີ່ເໝາະສົມ, ຄອບຄົວຕັ້ງເຫັນການປັບປຸງຜົນຜະລິດສັດລ້ຽງ ແລະ ຫຼຸດຜ່ອນການສູນເສຍຈາກການລະບາດຂອງພະຍາດ. ໂພຊະນາການທີ່ດີເລີ່ມຕົ້ນແຕ່ເນີນ. ຜ່ານໂຄງການສຸຂະພາບຊຸມຊົນ ສຸອານ ຈະຊ່ວຍໃຫ້ບັນດາແມ່ເຮັດໃຫ້ລູກຂອງພວກເຂົາເລີ່ມຕົ້ນຊີວິດທີ່ດີ. ລົງມາບ້ານກະຄືຂ້າພະເຈົ້າ ອສບ ເນາະ ກະໄດ້ຊ່ອຍເພິ່ນ ຄືມີອັນກິດຈະກຳຕົ້ມເຂົ້າປຽກ ຫຼືວ່າເພິ່ນມີກິດຈະກຳແບບເດັກນ້ອຍເນາະ ຢອດຢາ ຫຼືວ່າແທກຜິດນ້ຳໜັກ ແທກລວງສູງ ເຈົ້າ ກໍຊິໄດ້ຊ່ອຍເພິ່ນເນາະເຈົ້າ. ກຸ່ມໂພຊະນາການ 18 ກຸ່ມເຮັດວຽກກັບຜູ້ດູແລ 450 ຄົນ, ໃຫ້ຄວາມຮູ້ກ່ຽວກັບການປ້ອນອາຫານເດັກ, ການສາທິດການປຸງແຕ່ງອາຫານ ແລະ ການຕິດຕາມການເຕີບໂຕຂອງເດັກລຸ່ມ 5 ປີ. ລົງເປົ້າໝາຍເນາະ ຄືແມ່ມານຈັ່ງຊີ້ ຫຼືວ່າເດັກນ້ອຍເຈົ້າ ແລ້ວກະຄືແມ່ມານກະຊິມີບັດຄຳເພິ່ນໃຫ້ເນາະ ອັນນີ້ເຮົາກະຊິລົງຢ້ຽມຕາມບັດຄຳຫັ້ນແຫຼະເຈົ້າ ທີ່ວ່າເພິ່ນແນະນຳໃຫ້ເຮົາລົງໄປຢ້ຽມ ແລ້ວກະຊິເອົາບັດຄຳໃຫ້ເພິ່ນເບິ່ງເຈົ້າ ແລ້ວກະແນະນຳເພິ່ນໃຫ້ໄປເກີດລູກຢູ່ໂຮງໝໍ ໃຫ້ໄປຝາກທ້ອງເຈົ້າ ໃຫ້ໄດ້ກິນຢາທາດເຫຼັກ ແລ້ວກະໃຫ້ໄດ້ຮັບວັກຊີນເຈົ້າ. ກໍຈັດໃຫ້ສຸຂະສຶກສາເພິ່ນນີ້ແຫຼະ ກ່ຽວກັບອາຫານການກິນຂອງເດັກນ້ອຍ ແລ້ວກະສັກຢາປ້ອງກັນພະຍາດ ຄືເຮົາລົງແຕ່ລະເທື່ອກໍແນະນຳເພິ່ນ ເພາະວ່າເຮົາແບບວ່າບໍ່ຢາກໃຫ້ມີແບບເດັກຂາດສານອາຫານອີ່ຫຍັງຫັ້ນນະ. ບາງທີເຂດຫ່າງໄກສອກຫຼີກ ພໍ່ແມ່ກໍອາຫານການກິນອາດຈະບໍ່ພຽງພໍ ບໍ່ຄົບຫົກໝູ່ ກໍລາງຄົນກໍພໍ່ແມ່ໄປໄທບໍ່ ກັບເພິ່ນກໍຢູ່ນຳພໍ່ເຖົ້າແກ່ ກໍລາງທີກໍເຂົ້າໃຈຜິດ ໃຫ້ລູກແບບຈີ່ເຂົ້າຈີ່ກິນແຕ່ເຂົ້າຫັ້ນນະ. ລາງທີບາງຄົນກໍແບບຈະບໍ່ໄດ້ໃຫ້ກິນແບບຕົ້ມເຂົ້າປຽກໃສ່ຜັກໃສ່ຊີ້ນຫຍັງວ່າຊີ້ ໃຫ້ລູກກິນນົມຜົງໄປວ່າຊັ້ນ. ພະນັກງານປະຈຳໂຮງໝໍນ້ອຍໄດ້ຮັບການຝຶກອົບຮົມໃນ IMAM ການຄຸ້ມຄອງການຂາດສານອາຫານກະທັນຫັນແບບເສີມສ້າງ, ປະກອບກັບການປັບປຸງການປະຕິບັດດ້ານນ້ຳ ແລະ ສຸຂະອະນາໄມ. ການປະກອບສ່ວນເຫຼົ່ານີ້ກຳລັງສ້າງການປ່ຽນແປງທີ່ສຸຂະພາບ ແລະ ການພັດທະນາຂອງເດັກ. ການພັດທະນາທີ່ແທ້ຈິງໝາຍເຖິງການຮັບປະກັນວ່າທຸກຄົນມີສ່ວນຮ່ວມ. ວິທີການຂອງໂຄງການຊູອານຕໍ່ຄວາມສະເໝີພາບທາງເພດກຳລັງສ້າງພະລັງໃຫ້ແມ່ຍິງ ແລະ ສ້າງໂອກາດໃຫ້ຊຸມຊົນທຸກຄົນ. ຜ່ານກຸ່ມປ່ຽນແປງຊຸມຊົນ, ອຸປະສັກແບບດັ້ງເດີມກຳລັງຖືກທຳລາຍລົງ. ແມ່ຍິງກຳລັງຮັບບົດບາດຢ່າງຫ້າວຫັນໃນການຕັດສິນໃຈ. ໃນຂະນະດຽວກັນ, ໂຄງການຍັງໃຫ້ການສະໜັບສະໜູນທາງປະຕິບັດແກ່ສະມາຊິກຊຸມຊົນທີ່ຕ້ອງການຄວາມຊ່ວຍເຫຼືອ, ໂດຍການສະໜອງແວ່ນຕາ ແລະ ເຄື່ອງຊ່ວຍຟັງໃຫ້ແກ່ຜູ້ທີ່ມີຄວາມຕ້ອງການ. ໂຄງການຊູອານຮັບປະກັນວ່າສະມາຊິກຊຸມຊົນທຸກຄົນມີສ່ວນຮ່ວມ ແລະ ໄດ້ຮັບຜົນປະໂຫຍດຈາກກິດຈະກຳຂອງໂຄງການ. ມີຄວາມສະໝານສາມັກຄີມາຕະຫຼອດ, ແຕ່ວ່າເພິ່ນກໍແບບວ່າໃຫ້ຜູ້ຍິງເຮົາອອກຄຳຄິດຄຳເຫັນໄດ້ຕະຫຼອດຫັ້ນນະ, ແຕ່ວ່າມີສິດເທົ່າທຽມກັນລະຫວ່າງຜູ້ຍິງກັບຜູ້ຊາຍຊີ້ນະ. ຜູ້ຍິງກໍແບບວ່າອອກຄຳຄິດຄຳເຫັນໄດ້ ມາຊຸມມາລວມຊີ້ນະ, ມີຄວາມສະໝານສາມັກຄີກັນດີ ຜູ້ຍິງເຮົາ ເພິ່ນບໍ່ຈຳແນກ. ຄວາມສຳເລັດຂອງໂຄງການຊູອານ ມາຈາກຄວາມຮ່ວມມືທີ່ເຂັ້ມແຂງ. ຄູ່ຮ່ວມງານພາກລັດຖະບານຂັ້ນແຂວງ ແລະ ຂັ້ນເມືອງໃຫ້ການສະໜັບສະໜູນທາງດ້ານເຕັກນິກວິຊາການ. ກ່ຽວກັບວຽກງານກະສິກຳທີ່ທາງບ້ານເປົ້າໝາຍໃນຫົກບ້ານ ທີ່ທາງສຸພານິມິດໄດ້ລົງມາເຄື່ອນໄຫວຈັດຕັ້ງປະຕິບັດ, ເຮົາກໍເຫັນໄດ້ເນາະ ດ້ານດີໃນການຈັດຕັ້ງປະຕິບັດຂອງບ້ານເປົ້າໝາຍຫັ້ນ ກໍເຫັນວ່າໄດ້ດີ, ແຕ່ກ່ຽວກັບການຍືນຍົງນີ້ ເຮົາຢາກລົມຕື່ມເນາະ ກ່ຽວກັບເຮັດຈັ່ງໃດຢາກໃຫ້ມັນຍືນຍົງ, ເຮັດຈັ່ງໃດໃຫ້ມັນມີຄວາມສຳເລັດ ແລະ ມັນເປັນສິ່ງທີ່ທ້າທາຍ ກໍຄືໃນການຈັດຕັ້ງປະຕິບັດລະຫວ່າງການວາງແຜນໃນການສ້າງກິດຈະກຳ, ບໍ່ວ່າຈະເປັນກິດຈະກຳການປູກ ຫຼື ການລ້ຽງ, ເຮົາຕ້ອງວາງແຜນໃຫ້ລະອຽດ. ຄັນວາງແຜນບໍ່ລະອຽດແລ້ວ ເຮັດໃຫ້ເປັນສິ່ງທ້າທາຍລະຫວ່າງຄອບຄົວຫັ້ນ. ຄັນຕາມທີ່ຜ່ານມາ, ຕາມທີ່ເຮົາເຄີຍເຮັດຜ່ານມາເນາະ, ສິ່ງທ້າທາຍທີ່ເຮົາພົບພໍ້ກໍຄື ການປະຕິບັດ ຫຼືວ່າພຶດຕິກຳຂອງພໍ່ແມ່ປະຊາຊົນຕັ້ງແຕ່ກີ້ແມ່ນຍັງເຊື່ອຖືແບບດັ້ງເດີມເນາະ, ກິນອາຫານຕາມບ້ານຕາມທ້ອງຖິ່ນຈັ່ງຊີ້ເນາະ, ຈະບໍ່ໄດ້ເຂົ້າເຖິງຫຼັກໂພຊະນາການເທົ່າທີ່ຄວນໂດຍ. ເມື່ອໂຄງການຫັນປ່ຽນໄປສູ່ຄວາມເປັນເຈົ້າການຂອງຊຸມຊົນ, ຄະນະກຳມະການທ້ອງຖິ່ນ ແລະ ອາສາສະໝັກທີ່ໄດ້ຮັບການຝຶກອົບຮົມ ຕ້ອງຮັບປະກັນວ່າການປັບປຸງເຫຼົ່ານີ້ຈະຄົງຢູ່ເພື່ອຄົນຮຸ່ນຕໍ່ໄປ. ຈາກເມືອງວາປີໄປຫາເມືອງລາຄອນເພງ ແລະ ເມືອງຕູມລານ, ໂຄງການຊູອານ ໄດ້ປູກເມັດພືດແຫ່ງການປ່ຽນແປງ ຜ່ານກະສິກຳຍືນຍົງ, ການປັບປຸງໂພຊະນາການ ແລະ ການພັດທະນາທີ່ລວມເອົາທຸກຄົນ, ຊຸມຊົນກຳລັງເຕີບໃຫຍ່ຂຶ້ນ ແລະ ຮ່ວມກັນ. ນີ້ແມ່ນການພັດທະນາທີ່ຂັບເຄື່ອນໂດຍຊຸມຊົນ. ນີ້ແມ່ນສວນກະສິກຳຍືນຍົງເພື່ອໂພຊະນາການ, ເຕີບໃຫຍ່ໄປນຳກັນສູ່ອະນາຄົດທີ່ສົດໃສກວ່າ.